ສະບາຍດີນ້ອງໆ ມາພົບກັບປອກທິຊຢູເນາະ ໃນຊ່ວງປອກທິຊຢູ ພາສາອັງກິດພື້ນຖານ. ມື້ນີ້ຢາກມາສອນວິທີການປະສົມສະຫຼະພະຍັນຊະນະໃນພາສາອັງກິດ ຫຼັງຈາກທີ່ເຮົາໄດ້ຮຽນພະຍັນຊະນະກັບສະຫຼະໄປຄລິບທີ່ແລ້ວເນາະ. ມື້ນີ້ຢາກມາຮຽນກ່ຽວກັບການປະສົມ. ຖ້າຫາກວ່ານ້ອງໃດທີ່ບໍ່ໄດ້ຕິດຕາມຄລິບ ຫຼືວ່າຊົມຄລິບທີ່ແລ້ວສອງຄລິບຫັ້ນ ກໍຢ່າລືມກົດຄືນເນາະ, ກົດເຂົ້າໄປໃນຊ່ອງຢູທູບ ແລ້ວກົດເຂົ້າໃນຊ່ອງອັນພາສາອັງກິດພື້ນຖານ ແລ້ວກໍເລືອກຮຽນພະຍັນຊະນະ ແລ້ວກໍສະຫຼະ. ຫຼັງຈາກນັ້ນກໍມາເບິ່ງຄລິບນີ້ຕໍ່. ແລ້ວກໍຢ່າລືມຕິດຕາມຊ່ອງແດ່ເດີ ເພື່ອວ່າຈະບໍ່ໄດ້ພາດຄລິບໃນຄັ້ງຕໍ່ໄປເນາະ. ເອົາເປັນວ່າມື້ນີ້ເຮົາມາປະສົມສະຫຼະກັບພະຍັນຊະນະນຳກັນເລີຍ ກໍຄືຕົວຢ່າງພາສາ ຂໍຍົກຕົວຢ່າງແບບງ່າຍໆເນາະ ພາສາຄາຣາໂອເກະ. ສົມມຸດເຂົາເຈົ້າຂຽນວ່າປາ ຢາກໃຫ້ຂຽນເປັນພາສາອັງກິດເດ ແມ່ນຫຍັງເນາະ? ເຂົ້າໃຈບໍ່? ຂຽນປາ ເຮົາມາເບິ່ງໂຕປາ ໂຕປນີ້ເນາະ ພາສາອັງກິດແມ່ນຫຍັງ? ໂຕປນີ້ ໂຕປໃນພາສາອັງກິດແມ່ນຫຍັງ? ແມ່ນໂຕພີເນາະ ພີແມ່ນໂຕປເນາະ ພໍ ພໍ ແລ້ວກະປ. ສະນັ້ນເອົາໂຕປ ເຮົາເລືອກໂຕປ ຫຼັງຈາກນັ້ນເຮົາເອົາພີ ແລ້ວເຮົາມາເບິ່ງສະຫຼະອາແມ່ນຫຍັງ? ສະຫຼະອາໃນພາສາອັງກິດແມ່ນຫຍັງ? ສະຫຼະອາພາສາອັງກິດກໍຈະເປັນໂຕເອເນາະ ເອແມ່ນສະຫຼະ ອາ ສະຫຼະອະ ສະຫຼະອາ ແລ້ວກະສະຫຼະແອ ສະຫຼະເອເດ້ເນາະ ສະຫຼະເອກໍໄດ້. ເຫັນບໍ່? ມັນຈະມີສີ່ໂຕເນາະ ແຍກ. ສະນັ້ນເຮົາເບິ່ງມັນມີສະຫຼະອາບໍ່? ຖ້າມັນມີສະຫຼະອານີ້ເນາະ ສະຫຼະອາ ເຮົາເລືອກອັນນີ້ໃສ່ເລີຍ ເອົາໂຕເອນີ້ຂຶ້ນມາໃສ່ເທິງເນາະ ໃສ່ເທິງນີ້ ສາມາດອ່ານວ່າປາຄືກັນເນາະ. ເພາະວ່າຫຍັງ? ເພາະວ່າໂຕພີນີ້ກໍເປັນໂຕປເນາະ ໂຕເອນີ້ກໍເປັນສະຫຼະອາ ແມ່ນບໍ່? ປ່ຽນບິກກ່ອນ. ໂຕພີກໍເປັນໂຕປ ໂຕເອນີ້ກໍເປັນສະຫຼະອາ ແມ່ນບໍ່? ສະນັ້ນເຮົາກໍອ່ານວ່າປາ. ລືມເນາະ ຂໍຢ້ຳຄືນ ກໍຄືພາສາອັງກິດ ພາສາອັງກິດນີ້ ສະຫຼະເນາະ ດຽວ ພະຍັນຊະນະເນາະ ພະຍັນຊະນະຢູ່ໜ້າເນາະ ຢູ່ໜ້າຕະຫຼອດ ຢູ່ໜ້າເນາະ ຢູ່ຕໍ່ໜ້າ ແລ້ວກະສະຫຼະນີ້ຢູ່ຫຼັງ ສະຫຼະນີ້ຢູ່ຫຼັງເດີ ສະຫຼະນີ້ແມ່ນຢູ່ຫຼັງ ຢູ່ຫຼັງເນາະເດ້ ຢູ່ຫຼັງເນາະ. ຍ້ອນຫຍັງຈຶ່ງເວົ້າແນວນີ້? ລອງສັງເກດຄືນເນາະ ເຮົາອ່ານວ່າປາ ປາ ໂຕປາ ມາເບິ່ງ ຢູ່ຫຼັງແນວໃດ? ກໍຄືໂຕພີນີ້ເນາະ ມັນເປັນສະຫຼະ ມັນເປັນໂຕພະຍັນຊະນະ ມັນຢູ່ໜ້າເນາະ ມັນຢູ່ໜ້າ ກໍຄືຢູ່ໜ້າ ມັນເປັນພະຍັນຊະນະຢູ່ໜ້າ ສະຫຼະຢູ່ຫຼັງ ສະຫຼະຢູ່ຫຼັງກໍຄືມັນເປັນໂຕເອນີ້ເນາະ ສະຫຼະເນາະ ນີ້ ສະຫຼະ ສະຫຼະນີ້ຢູ່ຫຼັງ ແມ່ນບໍ່? ແລ້ວກະພະຍັນຊະນະນີ້ຢູ່ໜ້າ ຢູ່ໜ້າກໍຄືອັນນີ້ເນາະ ອັນນີ້ຈະເປັນໂຕພີ ຈະເປັນພະຍັນຊະນະ ແລະເອເປັນສະຫຼະ ແຕ່ວ່າອັນນີ້ມັນຄ້າຍຄືກັບພາສາລາວ ແຕ່ວ່າບາງອັນເນາະ ບາງອັນຈະຕ່າງ ບາງຄຳເວົ້າ ບາງສັບ. ຕົວຢ່າງເນາະ ຂໍຍົກຕົວຢ່າງກໍຄື ເປັນ ພາສາລາວວ່າເປັນ ພາສາອັງກິດເດ ເປັນກໍຄື ອັນນີ້ຂໍເສີມສະຫຼະອັນນີ້ເນາະ ເພາະວ່າຍັງບໍ່ໄດ້ສອນ ກໍຄືສະຫຼະ N ສະຫຼະ N ຍັງບໍ່ໄດ້ສອນ ສະຫຼະ N ນີ້ເນາະ ຍັງບໍ່ໄດ້ສອນ ແຕ່ວ່າຢາກມາບອກກໍຄື ສະຫຼະ N ນີ້ມັນບໍ່ຍາກດອກ ເຮົາເບິ່ງສະຫຼະ A ກ່ອນ A ແມ່ນຫຍັງ? A ແມ່ນໂຕ E ເນາະ E A ແມ່ນໂຕ E ແລ້ວ ນ ນົກ ແມ່ນຫຍັງ? ນ ນົກ ກໍແມ່ນໂຕ N ມັນກໍເປັນສະຫຼະ N ແຕ່ວ່າພາສາອັງກິດ ເມື່ອມັນເປັນສະຫຼະແລ້ວເນາະ ເມື່ອມັນເປັນສະຫຼະນີ້ ສະຫຼະສະແດງວ່າມັນຕ້ອງຢູ່ຫຼັງ ຢູ່ຫຼັງ. ສະນັ້ນ ເຂົາເຈົ້າຂຽນວ່າເປັນ ເປັນ ໂຕ ປ ແມ່ນຫຍັງ? ໂຕ ປ ແມ່ນໂຕ P ເນາະ ໂຕ P ນີ້ ໂຕ P ສະນັ້ນເອົາໂຕ P ໃສ່ P ໃສ່ ແລ້ວກະອັນນີ້ເນາະ EN EN ສະຫຼະ N ເປັນເນາະ ອັນນີ້ກໍອ່ານວ່າເປັນຄືກັນ. ອັນນີ້ຈະເປັນໃນພາສາລາວ ພາສາອັງກິດເປັນ. ສັງເກດເນາະ ຂໍ້ສັງເກດກໍຄືພາສາລາວໂຕ ປ ຢູ່ຂ້າງກາງແມ່ນບໍ່? ໂຕ P ພາສາອັງກິດມັນຈະຢູ່ໜ້າ ເນື່ອງຈາກວ່າມັນເປັນພະຍັນຊະນະ ແລ້ວກະສະຫຼະຢູ່ຫຼັງແມ່ນບໍ່? ພະຍັນຊະນະຢູ່ໜ້າ ສະຫຼະຢູ່ຫຼັງ ກໍຄືອັນ EN ຈະເປັນສະຫຼະມັນຢູ່ຫຼັງເນາະ. ຈື່ແລ້ວບໍ່? ແລ້ວຕົວຢ່າງຄຳວ່າຢ້ານ ພາສາອັງກິດຂຽນວ່າໃດ? ຢ້ານ. ເຮົາກັບມາເບິ່ງໂຕ ຍ ກ່ອນເນາະ. ຍ ນີ້ແມ່ນຫຍັງ? ແປພາສາອັງກິດແມ່ນຫຍັງ? ໂຕ ຍ ຍ ແມ່ນໂຕ Y ເນາະ. ແລ້ວກະສະຫຼະອານເດ້ ສະຫຼະອານ ຂໍບອກກ່ອນ ເພາະວ່າບໍ່ໄດ້ສອນສະຫຼະປະສົມເນາະ. A A ແມ່ນສະຫຼະອາແມ່ນບໍ່? ແລ້ວກະສະຫຼະອານ ອານ ນ ນົກ ນ ນົກ ເອົາໂຕ N ໃສ່ ອັນນີ້ເປັນສະຫຼະອານເນາະ. ເມື່ອເຮົາຢາກຂຽນຄຳວ່າຢ້ານ ເຮົາເອົາໂຕນີ້ ໂຕ Y ນີ້ມາໃສ່ທາງໜ້າເລີຍ ນີ້ ໃສ່ທາງໜ້າ ເຮົາກໍສາມາດອ່ານວ່າຢ້ານ ແມ່ນບໍ່? ຂໍທວນຄືນ ກໍຄືພະຍັນຊະນະມັນຈະຢູ່ໜ້າ ແລ້ວກະສະຫຼະຢູ່ຫຼັງ. ພະຍັນຊະນະກໍຄືໂຕ Y ເນາະ ກໍຄືໂຕນີ້ ໂຕ Y ນີ້ ແມ່ນບໍ່? ແລ້ວກະສະຫຼະຢູ່ຫຼັງກໍຄືໂຕ AN AN ສະຫຼະອານ ແລ້ວກະເມື່ອປະສົມເຂົ້າກັນຈະເປັນ ອ່ານວ່າຢ້ານເນາະ ຫຼືວ່າພາສາລາວກໍຢ້ານ ຢ້ານ ແມ່ນບໍ່? ງ່າຍໆ ພາສາອັງກິດ. ສະນັ້ນເຮົາມາເບິ່ງຕົວຢ່າງຕໍ່ໄປ. ຕົວຢ່າງຕໍ່ໄປກໍຄື ສົມມຸດເຂົາເຈົ້າຂຽນວ່າ ເອົາຕົວໃດດີ? ເອົາ no ເນາະ. No ພາສາອັງກິດຂຽນວ່າໃດ? No ພາສາອັງກິດຂຽນວ່າໃດ? ເຮົາມາເບິ່ງຄືນ ກໍຄື ອັນນີ້ຂໍ້ສັງເກດເນາະ ພາສາລາວສະຫຼະໂອຢູ່ໜ້າ ສະຫຼະໂອຢູ່ໜ້າ ແລ້ວກະພະຍັນຊະນະຢູ່ຫຼັງນະ. ແຕ່ວ່າພາສາອັງກິດຈື່ພະຍັນຊະນະຢູ່ໜ້າຕະຫຼອດ ສະຫຼະຢູ່ຫຼັງ. ສະນັ້ນ ຕົວ ນ ນົກ ແມ່ນຫຍັງ? ເຮົາເບິ່ງຕົວ ນ ນົກ ກ່ອນ. ນ ນົກ ແມ່ນຫຍັງ? ນ ນົກ ແມ່ນຕົວ N N ອັນນີ້ N ໃຫຍ່ເນາະ ແຕ່ວ່າ N ນ້ອຍເປັນແນວນີ້. ແຕ່ວ່າດຽວນີ້ຂໍອະນຸຍາດໃສ່ N ໃຫຍ່ກ່ອນເນາະ. No No ເຮົາເບິ່ງ ອັນນີ້ ນ ນົກ ກໍແມ່ນຕົວ N ນີ້. ສະນັ້ນເຮົາມາເບິ່ງສະຫຼະໂອ. ຖ້ານ້ອງໃດຍັງບໍ່ຈື່ກໍກັບໄປເບິ່ງຄລິບທີ່ແລ້ວເນາະ ການສອນກ່ຽວກັບສະຫຼະຫ້າໂຕໃນພາສາອັງກິດແບບງ່າຍໆ ທີ່ວ່າຍັງບໍ່ທັນປະສົມສະຫຼະປະສົມເທື່ອ ແຕ່ວ່າເປັນສະຫຼະໂຕດຽວ. ອັນນີ້ມັນຈະເປັນ no ສະຫຼະໂອແມ່ນຫຍັງ? ສະຫຼະໂອຈະເປັນໂຕ O ເນາະ ໂຕ O. ຍ້ອນຫຍັງ? ຍ້ອນວ່າໂຕ O ນີ້ມັນເປັນສະຫຼະອໍໄດ້ ແລ້ວກໍເປັນສະຫຼະໂອ. ສະນັ້ນເຮົາເອົາໂຕສະຫຼະໂອໃສ່ເລີຍ ໃສ່ນີ້ກໍອ່ານວ່າ no ເນາະ. ອັນນີ້ວ່າ no ແມ່ນບໍ່? ງ່າຍໆ. ວິທີຮຽນພາສາອັງກິດພື້ນຖານຂັ້ນເລີ່ມຕົ້ນກະບໍ່ໄດ້ຍາກດອກ. ຖ້າໄດ້ເບິ່ງຄລິບນີ້ກະຫວັງວ່າຈະເຂົ້າໃຈ. ເອົາ ເຮົາຂໍຍົກຕົວຢ່າງອີກອັນໜຶ່ງກໍຄື ສົມມຸດເຮົາຢາກຂຽນວ່າແຟນເດ້ ແຟນ ເຮັດແນວໃດ ແຟນ ແຟນ ແຟນເນາະ. ຢາກຂຽນພາສາອັງກິດເດ້ ເຮົາມາເບິ່ງນຳກັນກ່ອນ ແຟນ ຈື່ໄວ້ເນາະ ພະຍັນຊະນະຢູ່ໜ້າຕະຫຼອດ ສະຫຼະຢູ່ຫຼັງ. ສະນັ້ນເຮົາມາເບິ່ງພະຍັນຊະນະກ່ອນ ພະຍັນຊະນະແມ່ນໂຕນີ້ເນາະ ໂຕ ຟ. ສະນັ້ນໂຕ ຟ ໃນພາສາອັງກິດແມ່ນຫຍັງ? ໂຕ ຟ ພາສາອັງກິດກໍຈະແມ່ນໂຕ F. ສະນັ້ນ ແລ້ວກະສະຫຼະແອນແມ່ນຫຍັງ? ສະຫຼະແອນກໍຄື ອັນນີ້ຂໍໂທດນຳເນາະ ເພາະວ່າຍັງບໍ່ໄດ້ສອນວິທີປະສົມສະຫຼະນຳກັນ ກໍຄືພະຍັນສະຫຼະ ສະຫຼະກັບພະຍັນຊະນະປະສົມກັນໃຫ້ເປັນສະຫຼະ ເຂົ້າໃຈເນາະ. ສະຫຼະແອນແມ່ນຫຍັງ? ສະຫຼະແອນເຮົາມາເບິ່ງ A A ນີ້ A ນ້ອຍນີ້ເນາະ ມັນຈະເປັນສະຫຼະແອແມ່ນບໍ່? ແປລາວຈະເປັນສະຫຼະແອ. ນອນົກ ແປລາວຈະເປັນໂຕ N N ແປລາວຈະເປັນນອນົກ. ສະນັ້ນເຮົາເອົາສອງອັນນີ້ເນາະ ກໍຄືເອົາໂຕ A ກ່ອນ ແລ້ວເອົາ N ໃສ່ທາງຫຼັງ ກໍຈະເປັນສະຫຼະແອນເນາະ. ອັນນີ້ເປັນສະຫຼະແອນ. ສະນັ້ນເຮົາມາໃສ່ເລີຍ ເອົາໃສ່ນີ້ ແຟນເນາະ ນີ້ແຟນ ອັນນີ້ກໍແຟນ ອັນນີ້ກໍແຟນ ແມ່ນບໍ່? ຈື່ເນາະ ໃຫ້ຈື່ກໍຄື ຟ ນີ້ເປັນ ຟ ມັນເປັນພະຍັນຊະນະ ມັນຢູ່ໜ້າ ແລ້ວກະ AN ເປັນສະຫຼະ ມັນຢູ່ຫຼັງ. ສະນັ້ນອັນນີ້ເປັນສະຫຼະແອນ ບວກ ຂໍອະນຸຍາດຂຽນຄືນ F ເນາະ ບວກໃຫ້ສະຫຼະແອນ ແລ້ວກໍຈະກາຍເປັນແຟນ. ໂອ້ ຂີ້ຫຼາຍກະ ແຟນເນາະ. ແຟນ ຕົວ N ເດີ ນີ້ເດີ ແຟນ ແມ່ນບໍ່? ແຟນ. ແລ້ວກະອີກອັນໜຶ່ງກໍຄື ຈົ່ງຈື່ ພາສາອັງກິດຈະບໍ່ມີໄມ້ໂທ ໄມ້ເອກ ໄມ້ຕີ ແລ້ວກະໄມ້ຈັດຕະວາວ່ານີ້ ຈະບໍ່ມີໃນນີ້ເນາະ. ຈົ່ງຈື່ ພາສາອັງກິດບໍ່ມີເດີ ອັນນີ້ນະ ບໍ່ມີ. ແລ້ວກະໄມ້ກົມໄມ້ກັນຊະແລ້ວ ໄມ້ກົມໄມ້ກັນກໍບໍ່ມີຄືກັນ ຄືອັນນີ້ເນາະ ໄມ້ກົມໄມ້ກັນ ອັນນີ້ບໍ່ມີເນາະ. ຄືບາງຄົນຢາກຂຽນວ່າ ຄົນ ລອງຂຽນເປັນພາສາຄາຣາໂອເກະ ຄົນເນາະ. ຢາກຂຽນຄົນແນວໃດ? ຄົນ ອັນນີ້ສະຫຼະອົນເນາະ ມັນຈະບໍ່ມີໄມ້ກົມ ເພາະວ່າ O ນີ້ເປັນໄມ້ກົມກໍໄດ້. ອັນນີ້ຈະເປັນ KH ຈະເປັນຕົວຄໍ ອັນນີ້ O ນີ້ເປັນໄມ້ກົມ ແລ້ວກໍ N ກໍຈະເປັນນໍນົກ. ສະນັ້ນກໍອ່ານວ່າຄົນເນາະ ງ່າຍໆ. ຈົ່ງຈື່ ຈື່ບໍ່? ນີ້ເນາະ ຂໍທວນຄືນ ຈົ່ງຈື່ງ່າຍໆເນາະ ກໍຄືອັນນີ້ ຢູ່ໃສວະນີ້ ກໍຄືພະຍັນຊະນະ ພະຍັນຊະນະຢູ່ໜ້າເນາະ ພະຍັນຊະນະຢູ່ໜ້າ ພະຍັນຊະນະຢູ່ໜ້າ ແມ່ນບໍ່? ພະຍັນຊະນະຢູ່ໜ້າ ສະຫຼະຢູ່ຫຼັງ. ສະຫຼະແມ່ນຫຍັງ? ສະຫຼະກະ ສະຫຼະມັນຈະປະກອບມີ ຂໍຢ້ຳຄືນ ຢ້ານບໍ່ຈື່ A E I O ແລ້ວກະ U ເນາະ E I O U ແລ້ວກະນອກນີ້ຍັງມີຕົວພິເສດຄືຕົວ Y. ຖ້າຢາກຮູ້ວ່າແປແມ່ນຫຍັງ ກະກັບໄປເບິ່ງຄລິບທີ່ໄດ້ສອນໄປແລ້ວ. ສຳລັບ B ໄປຫາ B ແລ້ວກະໄປຫາ Z ນະ ຍົກເວັ້ນອັນພວກນີ້ ຍົກເວັ້ນພວກນີ້ ມັນຈະເປັນພະຍັນຊະນະນະ ແປລາວ ແປລາວວ່າຫຍັງ? ອັນນີ້ກະກັບໄປຄືນ ຖ້າຍັງບໍ່ຈື່ກະກັບໄປເບິ່ງຄລິບເກົ່າເນາະ ຄລິບທີ່ໄດ້ສອນໄປ ມັນຈະມີສອນມາແລ້ວ. ສຳລັບຄລິບນີ້ກະຂໍຈົບພຽງແຕ່ສ່ຳນີ້ເນາະ. ພົບກັນໃໝ່ໃນຄລິບຕໍ່ໄປ ເພາະວ່າຄລິບຕໍ່ໄປຈະສອນກ່ຽວກັບການປະສົມສະຫຼະກັບສະຫຼະ ຂໍໂທດເນາະ ການປະສົມສະຫຼະກັບພະຍັນຊະນະເນາະ ສະຫຼະ ເວລາບວກກັບສະຫຼະນີ້ ພະຍັນຊະນະ ກໍຄືຕົວຢ່າງໃຫ້ເບິ່ງກ່ອນ ກໍຄືນີ້ເນາະ A ກໍເປັນສະຫຼະເນາະ ສະຫຼະ ແລ້ວກໍ M M ກໍຈະເປັນພະຍັນຊະນະ ສະນັ້ນມັນຈະກາຍເປັນສະຫຼະແອມ ໂອ້ຍ ຂໍໂທດ ສະຫຼະແອມເນາະ. ອັນນີ້ກໍງ່າຍໆ ພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີ.